ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 7 ເດືອນມິຖຸນາ, ເດືອນຈູນ ເດືອນມິຖຸນາແລ້ວເດ້, ເດືອນ 6 ແລ້ວເດ້ເນາະ. ເດືອນ 5 ຝົນຕົກ, ເດືອນ 6 ຕົກຄ້າງເນາະ, ເດືອນ 7 ດຳນາ, ເດືອນ 8 ເຂົ້າລີ ເພິ່ນວ່າ. ໂອເຄເນາະ, ພີ່ນ້ອງບາງບ່ອນກໍຄືຊິໄດ້ພາກັນໄຖນາ ແລ້ວກະຕົກກ້າແຫຼະເນາະ ຫຍັງຕ່າງ. ຢູ່ທາງ North Carolina ນີ້ ສຳລັບມື້ນີ້ ອາກາດກະຄຶ້ມໃນຕອນເຊົ້າ ແລ້ວກະຮູ້ສຶກວ່າມີແດດອອກມາແດ່. ແລ້ວກະຢູ່ທາງພີ່ນ້ອງເດ ເປັນແນວໃດເນາະ? ຢູ່ໃກ້ຢູ່ໄກ ຢູ່ທາງຢູໂຣບ ຢູ່ທາງສະຫະລັດອາເມລິກາ ປະເທດລາວ ປະເທດໄທ ພວກເຮົາ ຍາດຕິພີ່ນ້ອງທຸກທົ່ວໜ້າ. ໂອເຄ ພີ່ນ້ອງທີ່ໄດ້ຕິດຕາມລາຍການກໍຢ່າລືມສົ່ງຂ່າວເດີ. ຂອບຄຸນສັນເສີນພະເຈົ້າໃນສຳລັບຕອນເຊົ້າມື້ນີ້ອີກ ແລ້ວກະຫຼັງຈາກລາຍການນີ້ແລ້ວເນາະ ທາງພາສາຊາວບ້ານເອງກໍຈະໄດ້ໄປຮ່ວມກັບພີ່ນ້ອງພວກເຮົາທີ່ອອກໄປຕັດຫຍ້າໄດ໋ມື້ນີ້ ຢູ່ທາງໂບດລາວ International ເນາະ ຈະພາກັນໄປຕັດຫຍ້າວ່າຊັ້ນ. ແລ້ວກະໃນອາທິດກ່ອນນັ້ນກໍມີຜູ້ຮັບໃຊ້ທີ່ດຸໝັ່ນເປັນຫົວໜ້າໃນການນຳພານີ້ ເພິ່ນກໍໄດ້ລ່ວງລັບໄປແລ້ວ ຈົບພາລະຂອງເພິ່ນເນາະ ໄປຢູ່ນຳພະເຈົ້າ. ແລ້ວກະພີ່ນ້ອງກໍພາກັນລຸກຂຶ້ນໃນເວລານີ້ ແລ້ວກະສືບຕໍ່ຜົນງານອັນດີຂອງເພິ່ນ. ຂອບຄຸນສັນເສີນພະເຈົ້າ ເຊິ່ງຈະແມ່ນທ່ານວັນທີກັບພັນລະຍາຂອງເພິ່ນເປັນຜູ້ນຳໜ້າພາທາງໃນສຳລັບມື້ນີ້. ຂອບຄຸນສັນເສີນພະເຈົ້າ. ຢາກຂໍຖືໂອກາດນີ້ຖາມສະບາຍດີທາງທີນາ ແລ້ວກະແຄັບຕັນກີອີກເນາະ ຢູ່ທາງການາດາ. ຖ້າວ່າມີໂອກາດໄດ້ຕິດຕາມ ສະບາຍດີເດີ ຍັງຄິດຮອດຄືເກົ່າ. ແລ້ວກະວິນລຽມເນາະ ເປັນອະດີດນັກສຶກສາຢູ່ທີ່ຫຼັກ 7 ເປັນນັກຮຽນລຸ້ນນ້ອງ ໃນສະໄໝຕັ້ງແຕ່ກີ້ເປັນນັກຮຽນຄູວ່າຊັ້ນຊະ. ເພິ່ນເປັນມືກີຕາ ແລະ ເປັນນັກຂຽນເພງອີກດ້ວຍເນາະ. ແລ້ວກະໃນມໍ່ໆມານີ້ເພິ່ນກໍວ່າຮ້ອງຂໍໃຫ້ເຮັດວິດີໂອໃຫ້ແດ່ ແລ້ວກໍຂອບຄຸນສັນເສີນພະເຈົ້າ ເພິ່ນມັກມ່ວນ ມັກຫຼິ້ນດົນຕີຫຍັງຕ່າງໆ ກໍດີໃຈນຳເນາະ ທີ່ມີໂອກາດໄດ້ໄປຢ້ຽມຢາມເພິ່ນຢູ່ປະເທດການາດາເນາະ. ຂອບຄຸນສັນເສີນພະເຈົ້າເຊັ່ນກັນ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ ໃນສຳລັບຕອນເຊົ້າມື້ນີ້ ຂ້າພະເຈົ້າເອງກໍຢາກຖືໂອກາດນີ້ຖາມສະບາຍດີພີ່ນ້ອງລູກຫຼານຢູ່ທາງບ້ານພວກເຮົາ ຢູ່ທາງປະເທດລາວພວກເຮົາເນາະ. ໃນຕອນຄ່ຳ ລາງເທື່ອພີ່ນ້ອງບາງຄົນບໍ່ທັນໄດ້ຫຼັບນອນ ກໍສາມາດຢູ່ຮ່ວມກັນໄດ້. ມື້ເຊົ້າຢູ່ທາງຂ້າພະເຈົ້າກໍເປັນຕອນຄ່ຳຢູ່ທາງບ້ານເຮົາ ແລ້ວກະຫຼານສາວເນາະ ຫຼານສາວ ກ່ອນຄ່ຳອີ່ພໍ່ເຖົ້າເພິ່ນກໍໂທມາຢ້ຽມ ໂທມາຫຼິ້ນນຳ. ຂອບຄຸນສັນເສີນພະອົງ ຂໍໃຫ້ລູກຫຼານຈົ່ງໄດ້ສືບຕໍ່ເຂັ້ມແຂງຮັບໃຊ້ພະເຈົ້າເນາະ ກະເປັນແບບຢ່າງທີ່ດີຢູ່ໃນທ່າມກາງປວງຊົນ. ສິ່ງສຳຄັນທີ່ສຸດທີ່ຂ້າພະເຈົ້າຢາກໜູນໃຈພີ່ນ້ອງລູກຫຼານນັ້ນກໍຄື ໃນເມື່ອໄດ້ຍິນຂ່າວປະເສີດແລ້ວ ກໍບໍ່ຢາກໃຫ້ພາກັນຖືເບົາ. ລາງຄົນກໍບໍ່ຫົວຊາຊ້ຳ, ລາງຄົນກໍຖືວ່າເປັນຂອງເລື່ອງສາສະໜາທຳມະດາ, ແຕ່ຕາມຄວາມຈິງແລ້ວ ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ຮູ້ຈັກວ່າ ການທີ່ເຮົາໄດ້ຮູ້ຈັກກັບພະເຈົ້າ, ເຊື່ອວາງໃຈໃນອົງພະຜູ້ເປັນເຈົ້ານີ້ ມັນບໍ່ແມ່ນເລື່ອງຂອງສາສະໜາເດ້, ບໍ່ແມ່ນເລື່ອງການປ່ຽນສາສະໜາ, ແຕ່ແມ່ນເລື່ອງການທີ່ເຮົາເລີ່ມຕົ້ນຄວາມສຳພັນໃໝ່ລະຫວ່າງເຮົາກັບພະເຈົ້າເນາະ. ແຕ່ກ່ອນເຮົາເປັນສັດຕູຂອງພະອົງ, ຫຼັງຈາກທີ່ໄດ້ເຊື່ອວາງໃຈໃນອົງພະເຢຊູຄຣິດ, ຮັບຮູ້ວ່າພະອົງຊົງເປັນພະຜູ້ໄຖ່, ເຊື່ອ ແລະ ນະມັດສະການພະອົງ, ຕິດຕາມພະອົງຕະຫຼອດຊີວິດຂອງເຮົານີ້, ໃນເມື່ອເລີ່ມຕົ້ນທີ່ພີ່ນ້ອງໄດ້ຕັດສິນໃຈກັບໃຈເສຍໃໝ່ ແລະ ມາເຊື່ອ, ມາຕິດຕາມພະອົງນັ້ນ, ພີ່ນ້ອງໄດ້ຮັບສິດກາຍເປັນລູກຂອງພະເຈົ້າ, ເອີ້ນພະເຈົ້າເປັນພໍ່ ແລະ ພວກເຮົາໄດ້ເປັນລູກຂອງພະອົງເດ້, ສ້າງຄວາມສຳພັນໃໝ່, ບໍ່ແມ່ນເລື່ອງການປ່ຽນສາສະໜາເດ້, ບໍ່. ພວກເຮົາບໍ່ໄດ້ເຊື່ອ ແລະ ຕິດຕາມສາສະໜາ, ແຕ່ແມ່ນຕິດຕາມອົງພະເຢຊູຄຣິດເຈົ້າ ຜູ້ຊົງເປັນອົງພະຜູ້ເປັນເຈົ້າ. ຍ້ອນຄືແນວນັ້ນ ຄຣິສຕຽນຈຶ່ງພາກັນສຶກສາພະທຳຄຳພີ, ເພາະວ່າຢາກຮູ້ຈັກກັບພະເຈົ້ານີ້ຫຼາຍຂຶ້ນ, ຢາກຮູ້ຈັກເຖິງນ້ຳພະໄທພະອົງ, ຊຶ່ງພວກເຮົາຈະໄດ້ມີໂອກາດແບ່ງປັນໃນສຳລັບຕອນເຊົ້າມື້ນີ້ ຫຼືວ່າຕອນຄ່ຳມື້ນີ້ຢູ່ທາງປະເທດລາວພວກເຮົາເນາະ. ຈັ່ງຊັ້ນ ໃນເມື່ອໄດ້ຍິນຂ່າວປະເສີດອັນນີ້ແລ້ວ ບໍ່ຢາກໃຫ້ພາກັນລີ້ລໍ ລໍມື້ນີ້ມື້ນັ້ນຫຍັງຕ່າງໆ, ເພາະວ່າຂ້າພະເຈົ້າກໍເປັນຫ່ວງຫຼາຍ, ບໍ່ຢາກໃຫ້ພີ່ນ້ອງລູກຫຼານ ຫຼື ໝູ່ເພື່ອນພວກເຮົາທີ່ຂ້າພະເຈົ້າຮັກຈາກຫົວໃຈແທ້ໆນັ້ນນະ ແບບລ່ວງລັບໄປ ຫຼືວ່າຕາຍຈາກໂລກນີ້ໄປໂດຍທີ່ປາສະຈາກພະເຈົ້າ. ບໍ່ຢາກໃຫ້ເປັນແນວນັ້ນ, ຢາກໃຫ້ໄດ້ມີພະເຈົ້າຢູ່ໃນຊີວິດຈິດໃຈ, ເພາະວ່າຈາກໂລກນີ້ໄປແລ້ວ ໃນເມື່ອເຮົາມີພະເຈົ້າແລ້ວ ເຮົາກໍຈະໄດ້ໄປຢູ່ກັບພະອົງຢູ່ທີ່ຟ້າສະຫວັນ. ຖ້າຫາກວ່າບໍ່ມີພະອົງຢູ່ໃນຊີວິດຈິດໃຈຫັ້ນ ຈະຕ້ອງໄດ້ຮັບການຕັດສິນລົງໂທດເດ້. ອັນນີ້ຂ້າພະເຈົ້າເປັນຫ່ວງຫຼາຍເດີ. ໂອເຄ ໂອເຄ ກໍເຫັນພີ່ນ້ອງຢູ່ທາງແຖວນາແກເຂົ້າມາອີກ. ສະບາຍດີຄຳປະສົງ ຮ້ອນຫຼາຍເພິ່ນວ່າທາງເພິ່ນ. ໂອ້ ຝົນບໍ່ຕົກບໍ່ທາງເພິ່ນເນາະ? ທາງພີ້ ທາງແຖວປູ່ພີ້ ໂອ້ ຝົນຕົກໄດ໋. ມື້ຄືນນີ້ກໍຕົກ ຕົກແຮງເຕີບ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ບາດເຮົາຊິໄດ້ສືບຕໍ່ເບິ່ງແນວທີ່ພວກເຮົາຈະໄດ້ເນັ້ນໜັກໃນສຳລັບມື້ນີ້. ອ້າວ ໄດ້ເຫັນນັກແຕ່ງກິນເຮັດເຝີ ເຮັດປາຕັງກອກ ປາຕັງໂກຫຍັງຕ່າງໆ ເກັບໝາກໝອກໝາກໄມ້ໄດ້. ດາລາວີ ກຸນທະປັນຍາ ສະບາຍດີ ສະບາຍດີ. ຜູ້ນີ້ນີ້ ໂອ້ ຮັກພະເຈົ້າຫຼາຍ ແລ້ວກໍມີຈິດໃຈຜ່ອງໃສ ເປັນເພື່ອນເປັນມິດກັບຫຼາຍໆຄົນ. ສະບາຍດີເດີ ພະເຈົ້າອວຍພອນເດີ. ຖ້າວ່າມີໂອກາດໄປຮ່ວມ ສຄລ ໃນສຳລັບປີນີ້ ຢ່າລືມໄປເຮັດອັນນ່າ ປາຕັງໂກເດີ ຮັບໃຊ້. ເຫັນບໍ່ ໃນນີ້ເພິ່ນຈະວ່າ ເຊື່ອ ບໍ່ເປັນພຽງແຕ່ວ່າໄດ້ຮັບຄວາມພົ້ນເດ້. ໃນເມື່ອເຮົາຍັງຢູ່ໃນໂລກນີ້ ເຊື່ອເພື່ອຮັບໃຊ້ ເພິ່ນວ່າ. ຈັ່ງຊັ້ນ ພີ່ນ້ອງທີ່ປະກາດຕົນເອງວ່າເປັນຄຣິສຕຽນ ຕ້ອງມີຈິດໃຈຢາກຮັບໃຊ້ອັນໃດອັນໜຶ່ງເນາະ. ໃຫ້ຈື່ໄວ້ເດີ ໂຕນີ້ເດີ ຕ້ອງເປັນຜູ້ຮັບໃຊ້ເດ້. ພວກເຮົາ ໃນເມື່ອພວກເຮົາຍັງຢູ່ໃນໂລກນີ້ ບໍ່ທັນໄດ້ອອກໜີຈາກໂລກນີ້ ພະເຈົ້າບໍ່ທັນໄດ້ຮັບເອົາຂຶ້ນເມືອຫາພະອົງຫັ້ນນະ ເຮົາຈະຕ້ອງເປັນຜູ້ທີ່ຮັບໃຊ້ ອັນນ່າ ອົງພະຜູ້ເປັນເຈົ້າຢູ່ໃນທ່າມກາງຄົນທັງປວງທີ່ພວກເຮົາຢູ່ນຳເຂົາໄດ້ເດີ. ໂອເຄ ພະເຈົ້າສ້າງມະນຸດມາເພື່ອພະອົງ ກໍເພາະວ່າພະອົງຊົງປາດຖະໜາຢາກໃຫ້ພວກເຮົານັ້ນມີຄວາມສຳພັນຢູ່ກັບພະອົງເດ້ເນາະ. ອັນນັ້ນແມ່ນຈຸດປະສົງເບື້ອງຕົ້ນຂອງພະອົງ ແລະແມ່ນພະອົງກໍຢາກໃຫ້ພວກເຮົານັ້ນມີຄວາມສຳພັນກັບພະອົງ. ຍ້ອນຄືແນວນັ້ນ ມະນຸດເບື້ອງຕົ້ນຈຶ່ງມີຄວາມສຳພັນກັບພະເຈົ້າເດ້. ພະເຈົ້າກໍມີຄວາມສຳພັນ ໂອ້ລົມກັບເພິ່ນຫຍັງຕ່າງໆເນາະ. ແລ້ວກໍ ແຕ່ວ່າຍ້ອນມະນຸດຫັ້ນໄປເລືອກບໍ່ຟັງຄວາມພະເຈົ້າຊະ ໃນເມື່ອພະເຈົ້າຫ້າມສິ່ງດຽວໜຶ່ງເນາະ ກໍບໍ່ຟັງຄວາມ ໄປຫຼົງຕົກເລ່ກົນຂອງມານ ໄປຟັງຄວາມມານພຸ້ນເນາະ. ຈັ່ງຊັ້ນມະນຸດຈຶ່ງຕົກຢູ່ໃນຄວາມບາບ ຍ້ອນບໍ່ຟັງຄວາມພະເຈົ້າ. ແລະພວກເຮົາທີ່ເກີດຕໍ່ກັນມານີ້ຫັ້ນນະ ກໍເກີດມາເປັນຄົນບາບທັງນັ້ນ. ອັນນີ້ເປັນການຍາກສຳລັບຄົນລາວທົ່ວໄປທີ່ຈະຮັບວ່າ ເຮົາເປັນຄົນບາບ. ເຮົາຄິດວ່າເຮົາລະໄປເຫັນຜົນຂອງຄວາມບາບ ອາການຂອງຄວາມບາບພຸ້ນ ທີ່ເຮັດໃຫ້ເຮົາເປັນຄົນບາບ ເພິ່ນວ່າ. ເຊັ່ນວ່າເຮົາໄປລັກ ໂອ້ ເຈົ້າເປັນຄົນບາບ. ເຮົາໄປອັນນ່າ ປຸ້ນຈີ້ ໂອ້ ເຈົ້າເປັນຄົນບາບ. ແຕ່ຄວາມຈິງມັນບໍ່ແມ່ນແນວນັ້ນ. ໝາຍຄວາມວ່າເຮົານັ້ນເປັນຄົນບາບຢູ່ແລ້ວ ມັນຈຶ່ງໄປກະທຳບາບເຫຼົ່ານັ້ນຫັ້ນນະເນາະ. ລາງເທື່ອພວກເຮົາກໍຄິດບາບເນາະ, ລາງເທື່ອກໍກະທຳບາບ, ລາງເທື່ອກໍເວົ້າບາບວ່າຊັ້ນຊະ, ລາງເທື່ອກໍບໍ່ຮູ້ສຶກຕົວ, ລາງເທື່ອກໍຮູ້ສຶກຕົວ. ແຕ່ແນວໃດກໍຢ່າ, ໂດຍອີງໃສ່ໃນພະທຳຄຳສອນທີ່ບອກຕາມຄວາມຈິງນັ້ນກໍຄື ພວກເຮົານີ້ເກີດມາຊິແມ່ນຂີ້ຮ້າຍທ້າຍເປ້ ຈົບງາມເປັນເໝືອນດັງຟ້າຫຍັງຕ່າງໆກໍຕາມເນາະ ແລະແມ່ນເປັນຄົນບາບທັງນັ້ນເນາະ. ຄັນເປັນຄົນບາບແລ້ວແມ່ນຖືກຕັດຂາດອອກຈາກພະເຈົ້າ. ຖ້າຈິດໃຈຂອງທ່ານຫາກ ຟັງຄັກໆ ບໍ່ ຟັງຄັກເດີນີ້ ຖ້າວ່າຈິດໃຈຂອງທ່ານຫາກບໍ່ສົນໃຈໃນພະເຈົ້າເນາະ ແຕ່ໄປສົນໃຈໃນເລື່ອງອື່ນໆ ອັນນັ້ນແຫຼະ ມັນກໍໄດ້ສະແດງໃຫ້ເຫັນວ່າເຮົານັ້ນເປັນຄົນບາບໃດເນາະ. ຄັນເວົ້າເລື່ອງພະເຈົ້າ ເອີຍ ເສີຍຢູ່ ບໍ່ໄດ້ເອົາຫົວໃສ່ໃຈຊາ ອັນນັ້ນແຫຼະແມ່ນອາການອັນໜຶ່ງໃດທີ່ໄດ້ບອກໃຫ້ຮູ້ຈັກວ່າເຮົາເປັນຄົນບາບເດ້ຫັ້ນ. ເພາະວ່າມີຄວາມບາບຢູ່ໃນພາຍໃນຈິດໃຈ, ມີສິ່ງທີ່ເປິເປື້ອນ ແລະ ຂາດຄວາມບໍລິສຸດ. ຍ້ອນຄືແນວນັ້ນຈຶ່ງເຂົ້າໃກ້ພະເຈົ້າບໍ່ໄດ້. ໃນເມື່ອພະເຈົ້າຫາກເວົ້າຄວາມຈິງຢູ່ໃນພະທຳຄຳພີ, ໃນເມື່ອເຮົາໄປອ່ານພໍ້ແລ້ວ ໂອ້ ຫຼີກໜີ ເພາະວ່າມັນຕ່ຳແຮງໂພດ ຫຍັງຕ່າງໆ ໃນລັກສະນະແບບນັ້ນນະ. ອັນນີ້ຈິດໃຈຂອງຄົນບາບເນາະ ໂອເຄ. ເມື່ອພະເຈົ້າສ້າງພວກເຮົາມາປະທານຊີວິດໃຫ້ເຮົາ ແລະ ພະອົງຊົງປະກອບພວກເຮົາໂດຍເອົາຄວາມສາມາດຕ່າງໆໃຫ້ເຮົາ ເພື່ອວ່າພວກເຮົາຊິໄດ້ນຳບັນດາຄວາມສາມາດ ຫຼື ພອນສະຫວັນຕ່າງໆເຫຼົ່ານັ້ນ ມາເພື່ອໃຫ້ເປັນການຖວາຍກຽດໃຫ້ກັບພະເຈົ້າ. ແຕ່ວ່າຍ້ອນວ່າມະນຸດຫາກຖືກຕັດຂາດອອກຈາກພະເຈົ້າ, ເຮົາຈຶ່ງໃຊ້ຄວາມສາມາດເຫຼົ່ານັ້ນແມ່ນເພື່ອເຮົາເອງເນາະ, ເພື່ອວ່າ ໂອ້ ເຮົາເປັນໂຕເດັ່ນເນາະ, ຮ້ອງເພງເກັ່ງ, ຫຼິ້ນດົນຕີເກັ່ງເນາະ, ເວົ້າໄດ້, ມີໂວຫານດີຫຍັງຕ່າງໆ, ເຫັນຄົນຍ້ອງຍໍຕົນເອງຫຍັງຕ່າງໆ. ມະນຸດລະໄປຫາກຽດສັກສີໃສ່ຕົວເອງ ຍ້ອນວ່າບໍ່ຮູ້ພະເຈົ້າເນາະ, ໄປໃຊ້ຄວາມສາມາດເຫຼົ່ານັ້ນຫັ້ນໄປໃນທາງຜິດ ແທນທີ່ຊິແມ່ນໃຊ້ເພື່ອຖວາຍກຽດໃຫ້ກັບພະເຈົ້າ, ສັນເສີນພະເຈົ້າເນາະ. ໃນເມື່ອຖືກຕັດຂາດອອກແລ້ວ ກໍເລີຍໄປໃຊ້ຜິດຢ່າງນັ້ນ. ແຕ່ວ່າບາດນີ້ ເພື່ອມະນຸດຈະໄດ້ສາມາດນຳຂອງເຫຼົ່ານັ້ນຄືນມາຖວາຍກຽດໃຫ້ກັບພະເຈົ້າ ແລະ ຊ້ຳບໍ່ພໍ ເພື່ອວ່າມະນຸດຈະສາມາດໄດ້ຄືນດີກັບພະເຈົ້າອີກ, ພະອົງເອງໄດ້ສະເດັດມາໂຜດ. ນີ້ ຟັງຄັກໆໃນທີ່ນີ້ ໃນສ່ວນເລິກໃນຈິດໃຈຂອງມະນຸດຫັ້ນ ມັນຢາກໄປຫາພະເຈົ້າ, ຢາກບຸກບືນໄປຫາພະເຈົ້າເນາະ. ແຕ່ວ່າພະເຈົ້າຮູ້ຈັກແລ້ວວ່າມັນໄປບໍ່ຮອດ, ເພາະວ່າເຮັດດີໃນສຳລັບມື້ນີ້ ຫຼືວ່າ 2-3 ນາທີຂ້າງໜ້ານີ້ ອີກວິນາທີໜຶ່ງຕໍ່ໄປເພິ່ນຄຶດຮ້າຍແລ້ວ ໃຈຮ້າຍແລ້ວ ເຮັດຜິດແລ້ວ ຫຍັງຕ່າງໆຫັ້ນນະ ມັນບໍ່ບໍລິສຸດ ມັນຍັງເປິເປື້ອນຢູ່. ພະເຈົ້າກໍເລີຍເຫັນວ່າ ໂອ້ ມະນຸດນີ້ຊິບືນມາຫາເຮົານີ້ບໍ່ໄດ້. ເຫັນບໍ່ ມະນຸດພວກເຮົາຊິແມ່ນພາກັນສ້າງບຸນສິນກິນທານ ເຮັດເທົ່ານັ້ນກອງເທົ່ານີ້ກອງຫຍັງຕ່າງໆກໍຕາມ. ລາງຄົນກໍຊອກເງິນໃນທາງຜິດມາ ແລ້ວມາສ້າງກອງບຸນເພື່ອຖອບເທຄວາມບາບຄວາມຜິດພາດຂອງຕົວເອງ ເຮັດໄປທົ່ວທີບທົ່ວແດນໄປຈັ່ງຊັ້ນຊະ ເພື່ອປິດບັງ. ໃນສາຍຕາມະນຸດອາດຈະວ່າ ໂອ້ ລາວເປັນຄົນດີມີສິນທຳ ແຕ່ວ່າໃນສາຍພະເນດພະເຈົ້າຫັ້ນນະ ແມ່ນຍັງເປັນຄົນທີ່ເປິເປື້ອນຢູ່ໃດ໋ ມັນເປັນແບບນັ້ນເນາະ. ໂອເຄ ຊິເຮັດດີປານໃດກໍຢ່າ ຍັງມີຄວາມບາບຕິດຢູ່ໃນຜູ້ນັ້ນ. ຄວາມບາບຈະຕ້ອງໄດ້ຮັບການຊຳລະລ້າງ ແລະ ຜູ້ທີ່ຈະຊຳລະລ້າງໄດ້ນັ້ນ ມີແຕ່ອົງພະເຢຊູຄຣິດເທົ່ານັ້ນ. ພະອົງຊົງເປັນພະເຈົ້າອົງບໍລິສຸດ ສະເດັດມາຮ່ວມຊາດມະນຸດ. ພະອົງນີ້ແຫຼະແມ່ນເຖົ້າແກ່ບູຮານ ພວກເຮົາພາກັນລໍຖ້າ ບອກວ່າລໍຖ້າພະຊີອານ ລໍຖ້າພະຊີອານ ແມ່ນພະອົງນີ້ແຫຼະ. ໃນພາສາເຮບເຣີເພິ່ນວ່າ The Messiah ເນາະ, ໃນພາສາກຣີກເພິ່ນວ່າ Christos ເດ້ນະ, ພາສາອັງກິດເພິ່ນວ່າ Christ. ບາດນີ້ພວກເຮົາພາກັນເອີ້ນລວມພະອົງວ່າພະເຢຊູຄຣິດ. ແມ່ນ ອັນນີ້ແມ່ນຈະແຈ້ງຫຼາຍທີ່ສຸດເລີຍ, ແປວ່າຜູ້ທີ່ພະເຈົ້າໄດ້ຫົດສົງໄວ້ ເພື່ອມາໂຜດມະນຸດສະໂລກໄດ້ເດີ ພີ່ນ້ອງເດີ. ອັນນີ້ແມ່ນບອກກັນໄດ້ນີ້ ຮັກແທ້ໆໄດ້ ຈັ່ງບອກໄດ້. ຈັ່ງຊັ້ນ ຜູ້ໃດທີ່ເຊື່ອ ແລະ ຕິດຕາມພະອົງ ໄວ້ວາງໃຈໃນພະອົງຫັ້ນນະ ແມ່ນໄດ້ຮັບຄວາມລອດພົ້ນເນາະ. ຢ່າລືມເດີພີ່ນ້ອງ. ເຮົາຊິມາເບິ່ງໃນຂໍ້ພະຄຳພີນີ້ ອັນນີ້ອີງໃສ່ໃນພະທຳຂອງພະເຈົ້າແທ້ໆເດ້. ເບິ່ງເດີ ໃນພະຄຳພີໂກໂລຊາຍບົດທີ 1 ຂໍ້ທີ 20 ຫາ 23 ເພິ່ນວ່າຈັ່ງຊີ້ 20 ຫາ 21 ໃນຕອນນີ້ ໃນໜ້ານີ້ເພິ່ນວ່າ ແລະ ໂດຍທາງພະເຢຊູນັ້ນ ໂດຍທາງພະບຸດນັ້ນ ຈະໄດ້ຊົງໃຫ້ສິ່ງສາລະພັດກັບຄືນດີກັບພະເຈົ້າເອງ, ບໍ່ວ່າສິ່ງນັ້ນຈະຢູ່ໃນແຜ່ນດິນໂລກ ຫຼື ໃນສະຫວັນ. ພະອົງໄດ້ຊົງບັນດານໃຫ້ເກີດສັນຕິພາບດ້ວຍພະໂລຫິດ ຊຶ່ງໄຫຼທີ່ໄມ້ກາງແຂນຂອງພະອົງ. ຈັ່ງຊັ້ນ ການສິ້ນພະຊົນຂອງອົງພະເຢຊູຄຣິດນີ້ແມ່ນສຳຄັນຫຼາຍທີ່ສຸດເລີຍ, ຍ້ອນພະໂລຫິດອັນນັ້ນເດ້. ຜູ້ໃດກໍຕາມທີ່ໄວ້ວາງໃຈເຊື່ອ ແລະ ຕິດຕາມ ສາມາດກັບຄືນດີຫາພະເຈົ້າໄດ້ ນີ້ນະ. ໂອເຄ ແລະ ເຈົ້າທັງຫຼາຍ ເພິ່ນວ່າ ເພິ່ນເວົ້າກັບພວກທີ່ເຊື່ອໃນພະອົງໄດ້ນີ້ເນາະ. ທ່ານອັກຄະສາວົກໂປໂລໄດ້ຂຽນໜັງສືນີ້ ໄປບອກ ໄປເວົ້າກັບພີ່ນ້ອງຄຣິສຕຽນຢູ່ທີ່ເມືອງໂກໂລຊາຍ ບອກວ່າ ແລະ ເຈົ້າທັງຫຼາຍ ຊຶ່ງເມື່ອກ່ອນນັ້ນບໍ່ແມ່ນພົນລະເມືອງຂອງພະເຈົ້າ, ແຕ່ເປັນສັດຕູທາງດ້ານຈິດໃຈດ້ວຍການຊົ່ວຮ້າຍຕ່າງໆ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແຈ້ງຂະໜາດເລີຍ. ເພິ່ນບອກວ່າ ແຕ່ກີ້ພວກເຈົ້າທີ່ເຊື່ອພະເຈົ້ານັ້ນນະ, ດຽວນີ້ນະ, ຕັ້ງແຕ່ກ່ອນພວກເຈົ້າເຊື່ອນັ້ນ, ພວກເຈົ້າບໍ່ແມ່ນພົນລະເມືອງຂອງພະເຈົ້າເດ້. ແຕ່ດຽວນີ້ ໃນເມື່ອພວກເຈົ້າເຊື່ອວາງໃຈໃນພະເຢຊູແລ້ວ, ພວກເຈົ້າເປັນພົນລະເມືອງຂອງພະເຈົ້າ, ເປັນໄພ່ພົນຂອງພະເຈົ້າ, ເປັນນັກບຸນຂອງພະເຈົ້າ, ເປັນຜູ້ທີ່ພະເຈົ້າຈະຮັບເອົາໄດ້. ເມື່ອກ່ອນ ໃນເມື່ອພວກເຈົ້າບໍ່ມີພະເຢຊູຄຣິດນັ້ນ, ພວກເຈົ້າເປັນສັດຕູທາງດ້ານຈິດໃຈ ດ້ວຍການຊົ່ວຕ່າງໆນານາ. ພວກເຈົ້າອາດຈະບໍ່ຄິດພໍ້, ອາດຈະບໍ່ຄິດເຫັນ ຫຼື ອາດຈະບໍ່ຄິດອອກຊ້ຳ, ແຕ່ຢ່າລືມ ພາກສ່ວນເລິກໃນຈິດໃຈ ໃນເມື່ອບໍ່ມີພະເຢຊູຄຣິດນັ້ນ ແມ່ນເປັນຈິດໃຈທີ່ຊົ່ວຮ້າຍ ແລະ ເປິເປື້ອນຕໍ່ພະອົງ. ແຕ່ໃນເມື່ອມີພະເຢຊູແລ້ວ ເປັນຜູ້ບໍລິສຸດຜຸດຜ່ອງ ຍ້ອນວ່າພະເຢຊູຄຣິດຊົງເປັນຜູ້ບໍລິສຸດ. ໂອ້ຍ ອັນນີ້ຄັກຫຼາຍ. ມາເບິ່ງໃນຂໍ້ຕໍ່ໄປ, ມາເບິ່ງໃນຂໍ້ຕໍ່ໄປເນາະ. ຂໍ້ຕໍ່ໄປເພິ່ນວ່າ ໂອເຄ ບັດນີ້ເພິ່ນວ່າ ພະອົງຊົງໂຜດໃຫ້ກັບຄືນດີກັບພະອົງ ໂດຍການສິ້ນພະຊົນແຫ່ງພະກາຍ ຄືເນື້ອກາຍຂອງພະອົງ ເພື່ອຈະໄດ້ຊົງຖວາຍພວກເຈົ້າຕໍ່ພະພັກພະເຈົ້າໃຫ້ເປັນຄົນບໍລິສຸດທີ່ບໍ່ມີຕຳໜິຕິຕຽນ. ອັນເດ ໃຜກໍຕາມທີ່ເຊື່ອໃນອົງພະເຢຊູຄຣິດ, ຕົວຢ່າງຄືຂ້າພະເຈົ້າໃນເວລານີ້, ຂ້າພະເຈົ້ານີ້ຢູ່ໃນເນື້ອກາຍອັນນີ້ ຍັງມີຄວາມຜິດພາດຢູ່, ຍັງເປັນຄົນຜິດຄົນບາບຢູ່. ຍ້ອນຄືແນວນັ້ນ ຂ້າພະເຈົ້າຕ້ອງໄດ້ ໂອ້ ຂໍໂທດເດີພະເຈົ້າເດີ, ຂ້ານ້ອຍອາດຈະຄິດຜິດໄປ, ກະທຳຜິດໄປຫຍັງຕ່າງໆ. ແຕ່ວ່າຍ້ອນວ່າມີພະເຢຊູຄຣິດຢູ່ໃນຊີວິດຈິດໃຈ, ພະເຈົ້າເບິ່ງຂ້າພະເຈົ້າຫັ້ນ ບໍ່ແມ່ນເບິ່ງຂ້າພະເຈົ້າໂດຍກົງ, ແລະ ແມ່ນເບິ່ງຜ່ານພະເຢຊູຄຣິດເຂົ້າມາ. ໃນເມື່ອພະອົງເບິ່ງແນວນັ້ນ ເຫັນຂ້າພະເຈົ້ານີ້ນະ ທີ່ພະເຢຊູຄຣິດໄດ້ນຳໄປຖວາຍແດ່ອົງພະຜູ້ເປັນເຈົ້ານັ້ນ, ພະເຈົ້າເຫັນຂ້າພະເຈົ້າເປັນຜູ້ບໍລິສຸດຍ້ອນພະເຢຊູໃດ໋, ບໍ່ແມ່ນແນວອື່ນ. ຈັ່ງຊັ້ນພວກເຮົາຈຶ່ງຍ້ອງພະອົງ, ຂອບຄຸນພະອົງ, ຖວາຍກຽດໃຫ້ກັບພະອົງ. ໂອ້ຍ ຄັກແທ້ໆ ພີ່ນ້ອງເອີຍ. ອັນນີ້ແມ່ນຢາກໃຫ້ຄິດ, ຢາກໃຫ້ພິຈາລະນາແທ້ໆໃດ໋ ພີ່ນ້ອງທີ່ຮັກຂອງພະເຈົ້າ. ທາງອື່ນນະບໍ່ມີເດີ, ບໍ່ມີຜູ້ໃດທີ່ຈະຊຳລະລ້າງເຮົາໃຫ້ບໍລິສຸດໄດ້ ນອກຈາກພະເຢຊູເທົ່ານັ້ນ. ທາງດຽວເທົ່ານັ້ນ ເພິ່ນວ່າ ທີ່ມະນຸດຈະຄືນດີກັບພະເຈົ້າໄດ້ ຄືທາງພະເຢຊູຄຣິດນີ້ເອງ. ວ້າວ ພີ່ນ້ອງທີ່ຮັກຂອງພະເຈົ້າ ອັນນີ້ແມ່ນຄັກເດີ. ໂອເຄ ເບິ່ງ ຈັນທະນອມ ນ້ອຍວິໄລພອນ ສະບາຍດີ ສະບາຍດີ ທາງແດນມີຄວາມສຸຂະພາບເຂັ້ມແຂງ ເອແມນເນາະ. ໂອເຄ ຂອບຄຸນສັນເສີນພະເຈົ້າທີ່ມີໂອກາດໄດ້ເຂົ້າຮ່ວມເດີ. ອໍ ລຸງສົມພະຄິດ ຢູ່ໄຮພອຍເຮົານີ້ເອງ ຕື່ນເຊົ້າເນາະມື້ນີ້. ເອົາ ພະເຈົ້າອວຍພອນເດີ. ໂອເຄ ດີຫຼາຍ ມີໂອກາດໄດ້ຮ່ວມເນາະ ຟັງໄປກໍໄດ້ຄວາມຮູ້ ສ່ຳບໍ່ພໍ ຖ້າວ່າຕັດສິນໃຈໄດ້ກັບໃຈໃໝ່ ໄດ້ຊີວິດອີກດ້ວຍເດ້. ພີ່ນ້ອງ ບາດນີ້ ໃນເມື່ອເຮົາຮູ້ຄວາມຈິງແນວນີ້ໄດ໋ ບາດລູກຫຼານທັງຫຼາຍ ໝູ່ເພື່ອນທັງຫຼາຍ ພີ່ນ້ອງຊາວລາວ ພີ່ນ້ອງຊາວໄທ ໃນເມື່ອຮູ້ແນວນີ້ ຢ່າສູ່ໄປນັດວັນຜັດມື້ ເພາະເຮົາບໍ່ຮູ້ຈັກວ່າ ວິນາທີຂ້າງໜ້ານີ້ຈະມີຫຍັງເກີດຂຶ້ນກັບເຮົາ. ເຮົາບໍ່ຮູ້ຈັກວ່າມື້ອື່ນຈະມາເຖິງເຮົາບໍ່ ຫຼືບໍ່. ເຮົາບໍ່ຮູ້ຈັກວ່າເວລາໃດເຮົາຈະໄດ້ຈາກໂລກນີ້ໄປ. ຍ້ອນຄືແນວນັ້ນ ໃນເມື່ອໄດ້ຍິນແລ້ວ ຢ່າສູ່ໄປນັດວັນຜັດມື້ວ່າ ໂອ້ຍ ເຖົ້າສາກ່ອນຈັ່ງຊິເຊື່ອບໍ ກິນຣີທາຍສາກ່ອນ ກິນບຳນານສາກ່ອນຈັ່ງຊິເຊື່ອບໍ 70 ປີບໍ ເທົ່ານັ້ນປີ ເພິ່ນໄລ່ ເຮົາບໍ່ຮອດຊະ. ເດ້ ລາງຄົນບອກວ່າ 12 ໂມງຈັ່ງຊິເຊື່ອ. ສ່ວນຫຼາຍພວກທີ່ນັດໄປ 12 ໂມງນະ ມັກຕາຍ 11 ໂມງເຄິ່ງກໍເປັນໄດ້ເດ້. ຈັ່ງຊັ້ນເຮົາຕ້ອງລະວັງ ໃນເມື່ອໄດ້ຍິນຂ່າວປະເສີດນີ້ແລ້ວ ຮີບຄ້ຽວເນາະ ພິຈາລະນາ ສຳນຶກຕຶກຕອງ ແລ້ວກໍຕັດສິນໃຈກັບໃຈເສຍໃໝ່ມາເຊື່ອໃນພະອົງເນາະ. ອັນນີ້ແມ່ນເປັນຫ່ວງອີ່ຫຼີເນາະ. ຂ້າພະເຈົ້າເປັນຫ່ວງຫຼາຍ. ຂ້າພະເຈົ້າຊ່ອຍຫຍັງບໍ່ໄດ້ ມີແຕ່ນຳຂ່າວດີນີ້ມາບອກເທົ່ານັ້ນ. ລາຍການນີ້ພວກເຮົາຈັດຂຶ້ນກໍແມ່ນເພື່ອວ່າພີ່ນ້ອງລູກຫຼານຊິໄດ້ຍິນໄດ້ຟັງຂ່າວປະເສີດອັນນີ້ໄດ໋ ບໍ່ແມ່ນແນວອື່ນໃດເດີ. ໂອເຄ ເມື່ອທ່ານໄດ້ບັງເກີດໃໝ່ໂດຍທັງຄວາມເຊື່ອ ແລະ ໄວ້ວາງໃຈໃນອົງພະເຢຊູຄຣິດນີ້ແລ້ວ ຟັງຄັກໆ ບາດ ຜູ້ທີ່ເຊື່ອແລ້ວໄດ໋ນີ້ ພະອົງກໍຈະພັດທະນາຄວາມສາມາດທີ່ທ່ານມີຢູ່ແລ້ວນັ້ນ ໃຫ້ຈະເລີນຂຶ້ນ ໃຫ້ຮັບໃຊ້ໃຫ້ມີປະສິດທິພາບດີຂຶ້ນ ເພື່ອຖວາຍກຽດໃຫ້ກັບພະເຈົ້າ ແລະ ຊ້ຳບໍ່ພໍ ພະອົງຍັງປະທານຂອງພະລາຊະທານອັນໃໝ່ໃຫ້ກັບທ່ານອີກດ້ວຍ ຊຶ່ງເຮົາບໍ່ຮູ້ຈັກວ່າແມ່ນອັນໃດ. ແຕ່ລະຄົນອາດຈະໄດ້ຕ່າງກັນ ແຕ່ລະຄົນອາດຈະມີຄືກັນແດ່ຫຍັງຕ່າງໆ ແຕ່ຂອງພະລາຊະທານນີ້ແມ່ນພະເຈົ້າເລືອກເອົາໃຫ້ເອງ. ອັນນີ້ບໍ່ແມ່ນວ່າເຮົາເລືອກເອົາໃດ ແມ່ນພະເຈົ້າເລືອກໃຫ້ເອງ. ກ່ຽວກັບເລື່ອງພອນສະຫວັນ ພະອົງຊົງໃຫ້ມາຕັ້ງແຕ່ກຳເນີດແລ້ວ ໃຫ້ພອນສະຫວັນພວກນີ້ ໃຫ້ແລ້ວ. ແຕ່ວ່າໃນເມື່ອເຊື່ອພະອົງແລ້ວ ບາດນີ້ເຮົາຊິນຳສິ່ງເຫຼົ່ານີ້ມາເພື່ອວ່າຮັບໃຊ້ພະອົງ ເພື່ອວ່ານຳມາໃຊ້ ແລະ ໃຫ້ຖວາຍກຽດໃຫ້ກັບພະເຈົ້າ. ດັ່ງນັ້ນ ບາດນີ້ ຜູ້ທີ່ເຊື່ອໃນພະເຈົ້າທຸກຄົນ ຈົ່ງຮູ້ຈັກວ່າ ແລະ ກໍໃຫ້ພາກັນຮັບຮູ້ວ່າ ພວກເຮົາທີ່ເຊື່ອທຸກຄົນຄວນຮັບໃຊ້ພະເຈົ້າເດີ ໃນທາງໃດທາງໜຶ່ງ. ຢ່າສູ່ຫາທາງຫຼີກ ຫຼື ທາງແກ້ຕົວເນາະ. ຢູ່ໃນຄຣິສຕະຈັກໃດ ຢູ່ໃນໂບດໃດ ຫຼືວ່າຢູ່ບ່ອນໃດ ຢູ່ບ້ານໃດ ຢູ່ເຮືອນຫຼັງໃດ ໃຫ້ຄິດຫາວ່າມີແນວໃດທີ່ຕົນເອງຈະໄດ້ຮັບໃຊ້ອົງພະຜູ້ເປັນເຈົ້າ. ບໍ່ແມ່ນເຊື່ອແລ້ວລະເສີຍບັງ ຍັງໄປເຮັດຊີວິດແບບຄືເກົ່າ ບໍ່ຫົວຊານຳການຮັບໃຊ້ພະເຈົ້າ ບໍ່ມ່ວນບໍ່ຊື່ນ ບໍ່ໄດ້ຊອກຫາ ບໍ່ໄດ້ສະແຫວງຫາ ບໍ່ແມ່ນແນວນັ້ນໃດ. ໃຜກໍຕາມທີ່ໄດ້ເຊື່ອວາງໃຈ ແລະ ທີ່ປະກາດຕົນເອງວ່າ ຂ້ອຍເປັນຄຣິສຕຽນ ໄດ້ເຊື່ອໃນພະເຈົ້າເຢຊູຄຣິດແລ້ວ ໃນນີ້ພະອົງຊົງເປັນພະຜູ້ເປັນເຈົ້າ ຂ້ອຍຕິດຕາມພະອົງ ຂ້ອຍປະຖິ້ມຢ່າງອື່ນແລ້ວ ບໍ່ງົມງາຍນຳອື່ນແລ້ວ ແມ່ນຕິດຕາມພະອົງແລ້ວ. ໃນເມື່ອຫາກໄດ້ເຊື່ອວາງໃຈຢ່າງນັ້ນແລ້ວ ທ່ານຈຳເປັນຈະຕ້ອງສະແຫວງຫາໃນການທີ່ຈະຮັບໃຊ້ໄດ້. ບໍ່ຈຳເປັນວ່າຊອກຫາຕຳແໜ່ງນັ້ນນີ້ບໍ່ ເພາະວ່າເລື່ອງການຮັບໃຊ້ມັນບໍ່ກ່ຽວກັບຕຳແໜ່ງເດ້ ອັນນັ້ນແມ່ນຮັບຜິດຊອບສູງແນວໜຶ່ງນີ້. ແຕ່ວ່າກ່ຽວກັບເລື່ອງຮັບໃຊ້ນີ້ ໃນເມື່ອທ່ານເປັນຄຣິສຕຽນ ຢ່າສູ່ໄປລີລໍໃຫ້ເພິ່ນມາຮ້ອງຂໍເນາະ. ສິ່ງສຳຄັນນັ້ນກໍຄື ຄັນແມ່ນທ່ານຫາກເປັນຄຣິສຕຽນ ແລະ ເປັນສະມາຊິກຢູ່ໝ່ອງໃດໝ່ອງໜຶ່ງ ຫຼືວ່າພີ່ນ້ອງໄປຮ່ວມງານອັນໃດໜຶ່ງ ແມ່ນໄປບອກເພິ່ນໂລດວ່າ ມີສິ່ງໃດທີ່ຂ້ານ້ອຍສາມາດເຮັດຫຍັງໄດ້ບໍ່ ຊ່ອຍຫຍັງໄດ້ບໍ່ ຈັ່ງແມ່ນຈັ່ງຊັ້ນເນາະ. ອັນນີ້ ລາງຄົນລາງເທື່ອເພິ່ນອາດຈະຮູ້ຈັກຢູ່ວ່າເປັນຄົນທີ່ວ່າແປງຕັ່ງເປັນ ທຳຄວາມສະອາດໄດ້ ຫຼືວ່າຮູ້ຈັກແປງອັນນີ້ໄດ້ ໂອ້ຍ ເພິ່ນຕ້ອງມາກາບມາໄຫວ້ ມາຮ້ອງຂໍຊ່ອຍແດ່ ຊ່ອຍແດ່ ບໍ່ໃຫ້ເປັນແນວນັ້ນ. ໃນຖານະທີ່ເຮົາເຊື່ອພະເຈົ້າຫັ້ນນະ ເຮົາຕ້ອງໄປບອກເພິ່ນໂລດວ່າ ມີສິ່ງໃດທີ່ຜູ້ຂ້າສາມາດຊ່ອຍໄດ້ ຢ່າລືມເດີ ໃຫ້ບອກເດີ. ແລະ ເພິ່ນອາດຈະຖາມຄືນວ່າ ເຈົ້າສາມາດເຮັດຫຍັງໄດ້ ແລະ ເຈົ້າມັກເຮັດຫຍັງ ໃນລັກສະນະແບບນັ້ນ. ເຮົາກໍບອກເພິ່ນວ່າເຮົາມັກເຮັດອັນໃດ ເຮົາສາມາດເຮັດອັນໃດໄດ້ ເພື່ອວ່າໃນເມື່ອມີພາລະກິດແນວນັ້ນແລ້ວ ເພິ່ນຈະໄດ້ ໂອ້ ມາຫາເຮົາໂລດ. ແທນທີ່ຈະແມ່ນ ໂອ້ ປະກາດຢູ່ຕຶ້ງໆເນາະ ຕ້ອງການອັນນີ້ເດີ ຕ້ອງການອັນນີ້ເດີ 3-4 ອາທິດ ຍັງບໍ່ໄດ້ມີຜູ້ໃດມາຊ່ອຍ. ຄັນເຮົາເປັນຄຣິສຕຽນແລ້ວຫັ້ນນະ ເຮົາຕ້ອງສະແຫວງຫາພາລະກິດທີ່ພວກເຮົາຈະສາມາດຮັບໃຊ້ໄດ້ ໃຫ້ຈື່ເດີ ອັນນີ້ເດີ. ໂອເຄ ອັນນີ້ແມ່ນສຳຄັນຫຼາຍເດີ. ໂອເຄ ເຮົາຊິເບິ່ງອີກຢູ່ໃນພະທຳຄຳພີຂໍ້ນີ້ ເອເຟໂຊບົດທີ 5 ຂໍ້ທີ 15 17 ເຫດສະນັ້ນວ່າ ພວກທ່ານຈົ່ງລະວັງໃນການດຳເນີນຊີວິດໃຫ້ດີ ຢ່າໃຫ້ເໝືອນຄົນທີ່ໂງ່ ແຕ່ໃຫ້ເໝືອນຄົນທີ່ສະຫຼາດ. ຈົ່ງສວຍໂອກາດຍາດແຍ່ງເວລາ ເພາະວ່າທຸກວັນນີ້ເປັນຄາວຊົ່ວຮ້າຍ. ເຫດສະນັ້ນ ຢ່າເປັນຄົນໂງ່ ເພິ່ນຢ້ຳສອງເທື່ອພຸ້ນໄດ໋ໃນທີ່ນີ້. ແຕ່ຈົ່ງເຂົ້າໃຈວ່າແມ່ນຫຍັງຄືນ້ຳພະໄທພະເຈົ້າ. ນີ້ ຍ້ອນຄືແນວນັ້ນ ພວກເຮົາຈຶ່ງສຶກສາພະທຳຄຳພີ ເຮົາຢາກຮູ້ຈັກກັບພະເຈົ້າຫຼາຍຂຶ້ນ ແລະ ຢາກຮູ້ຈັກເຖິງນ້ຳພະໄທຂອງພະອົງວ່າພະອົງປາດຖະໜາອັນໃດ ແລະ ເຮົາຈຶ່ງສາມາດຮັບໃຊ້ພະອົງເພື່ອໃຫ້ຖືກຕ້ອງຕາມນ້ຳພະໄທພະອົງ. ເພາະວ່າຖ້າຫາກວ່າເຮົາຫາກບໍ່ສະແຫວງຫາໃນການຮັບໃຊ້ນີ້ ເພິ່ນບອກວ່າ ພວມເປັນຄົນໂງ່ເດ້ ເພິ່ນວ່າ. ວ້າວ ຟັງຄັກໆເດີນີ້ ເຮົາຕ້ອງສະແຫວງຫານ້ຳພະໄທພະເຈົ້າ ວ່າພະອົງຊົງປາດຖະໜາອັນໃດ ແລະ ເຮົາສົມຄວນທີ່ຈະກະທຳອັນໃດ ເພື່ອໃຫ້ເປັນໄປຕາມນ້ຳພະໄທພະອົງ. ອັນນັ້ນແຫຼະແມ່ນເປັນຜູ້ສະຫຼາດ ເພິ່ນວ່າ. ໃນຍຸກນີ້ ໃນຍາມນີ້ ໃຫ້ສວຍໂອກາດ ໃຫ້ເບິ່ງ ອັນສວຍໂອກາດໃນທີ່ນີ້ນັ້ນກໍຄື ໃຫ້ສວຍໂອກາດທີ່ວ່າພວກເຮົາຈະມີໂອກາດໄດ້ຮັບໃຊ້. ຍົກຕົວຢ່າງ ຄັນມີພີ່ນ້ອງເຊີນວ່າ ມາຮ່ວມງານອັນນີ້ແດ່ ພີ່ນ້ອງໄປປຶບ ນີ້ເດ້ ພີ່ນ້ອງມີໂອກາດເລີຍເດ້. ໂອກາດນັ້ນກໍຄື ໃນເມື່ອເຮົາໄດ້ມີໂອກາດໄປຮ່ວມເພິ່ນ ເພິ່ນເຊີນເຮົາໄປ ນັ້ນກໍຄືຖາມວ່າ ເຮົາຈະຮັບໃຊ້ອັນໃດໄດ້ບໍ່? ມ້ຽນອີ່ຫຍັງຊ່ອຍເພິ່ນໄດ້ບໍ່? ໃນລັກສະນະແບບນັ້ນນະ ຫຼືວ່າກຳກັບຄົນຈອດລົດບໍ່? ນຳພາຄົນໄປນັ່ງບໍ່? ໃນລັກສະນະແບບນັ້ນນະ ເຮົາຕ້ອງມີສ່ວນເດີພີ່ນ້ອງເດີ. ໂອເຄ ແລະ ກະຊ້ຳບໍ່ພໍ ຢາກໃຫ້ພີ່ນ້ອງໄດ້ຮູ້ຈັກວ່າ ໂດຍອີງໃສ່ໃນພະຄຳພີໂຣມບົດທີ 12 ຂໍ້ທີ 5 ພວກເຮົາເປັນຫຼາຍຄົນກໍຍັງເປັນຮ່າງກາຍອັນດຽວໃນພະຄຣິດ ແລະ ເປັນອະໄວຍະວະແກ່ກັນແລະກັນສັນນັ້ນ. ຍ້ອນຄືແນວນັ້ນ ບາດຍ້ອນວ່າພວກເຮົາທີ່ໄດ້ເຊື່ອໃນອົງພະຜູ້ເປັນເຈົ້າ ຟັງຄັກໄດ໋ນີ້ ແມ່ນພາກສ່ວນຂອງພະກາຍ. ຖ້າວ່າພາກສ່ວນຂອງພະກາຍຕ້ອງຢາກໃຫ້ສົມບູນເນາະ ອຸດົມສົມບູນແຂງແຮງແມ່ນບໍ່? ສາມາດໃຊ້ກັນໄດ້. ຄັນແມ່ນເປັນນິ້ວມືກໍໃຫ້ສາມາດໃຊ້ກັນໄດ້ ອຸດົມສົມບູນ. ຖ້າຫາກວ່າມືນີ້ກໍບໍ່ຢາກຮັບໃຊ້ແລ້ວ ສະແດງວ່າເຮັດໃຫ້ຮ່າງກາຍນັ້ນເສຍອົງຄະແລ້ວ ນີ້ບໍ່ສົມບູນແລ້ວ ນີ້ເດ້ ເຮັດວຽກກໍຍາກ ຊິຕົບມືກໍຍາກ ຖ້າວ່າມືເບື້ອງນີ້ຫາກບໍ່ມີສ່ວນປະກອບນຳ. ຫູ ຕາ ດັງ ປາກກໍເຊັ່ນກັນ. ເຮົາບໍ່ຮູ້ຈັກວ່າເຮົາແມ່ນພາກສ່ວນໃດ, ແຕ່ຢ່າລືມ ເຮົາຮູ້ຈັກວ່າເຮົາແມ່ນພາກສ່ວນໜຶ່ງທີ່ເປັນອະໄວຍະວະຂອງພະກາຍຂອງອົງພະເຢຊູຄຣິດ. ພະກາຍຂອງອົງພະເຢຊູຄຣິດນັ້ນກໍຄືຄຣິສຕະຈັກ. ຄຣິສຕະຈັກເວົ້າລວມກໍແມ່ນຢູ່ໃນໂລກນີ້ ໃນຈັກກະວານນີ້. ເວົ້າສະເພາະນັ້ນກໍຄືພີ່ນ້ອງໄດ້ຮ່ວມຢູ່ໃນຄຣິສຕະຈັກທ້ອງຖິ່ນໃດ, ພີ່ນ້ອງສົມຄວນມີສ່ວນໃນການຮັບໃຊ້ຢູ່ໃນທ້ອງຖິ່ນນັ້ນ ເພື່ອໃຫ້ພະກາຍຢູ່ໃນທ້ອງຖິ່ນນັ້ນມີຄວາມເຂັ້ມແຂງ ແລະ ກໍອຸດົມສົມບູນ ສຳເລັດຕາມນ້ຳພະໄທ. ຖ້າບໍ່ຈັ່ງຊັ້ນ ໃນຄຣິສຕະຈັກນັ້ນ ພີ່ນ້ອງທີ່ບໍ່ຢາກຮັບໃຊ້ນັ້ນ ເຮັດໃຫ້ຄຣິສຕະຈັກນັ້ນເປັນຄຣິສຕະຈັກທີ່ເສຍອົງຄະໄດ໋. ລະວັງເດີ. ໂອເຄ ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແຫຼະແມ່ນຄັກຫຼາຍ. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາເນາະ, ສຳລັບຜູ້ທີ່ບໍ່ທັນເຊື່ອ ກໍຢາກໃຫ້ພາກັນໄດ້ຕັດສິນໃຈຮັບເຊື່ອ. ຄັນຜູ້ໃດທີ່ໄດ້ເຊື່ອແລ້ວ ກໍຈົ່ງຕັດສິນໃຈກ່ຽວກັບເລື່ອງການທີ່ເຮົາຈະຮັບໃຊ້ ແລະ ນຳຂອງພະລາຊະທານ ແລະ ພອນສະຫວັນທີ່ເຮົາມີນະ ມາຖວາຍກຽດໃຫ້ກັບພະເຈົ້າ. ດຽວນີ້ສຳລັບເຟສບຸກນີ້ແມ່ນ ຫຼັງຈາກ 1 ເດືອນໄປແລ້ວ ເຂົາກໍຈະໄດ້ລຶບລ້າງເນາະ ແລະ ພີ່ນ້ອງຊິເບິ່ງຄືນຫຼັງກໍບໍ່ໄດ້. ຍ້ອນຄືແນວນັ້ນ ຂ້າພະເຈົ້າຈຶ່ງໄດ້ອັບໂຫຼດໃສ່ຢູທູບ. ຈັ່ງຊັ້ນພີ່ນ້ອງຜູ້ໃດເນາະ ຖ້າຫາກວ່າຢາກຕິດຕາມ ຂ້າພະເຈົ້າໄດ້ມີເບື້ອງຫຼັງທີ່ເປັນຄາປີໄວ້ຢູ່ໃນຢູທູບ, ຂຶ້ນໄປເບິ່ງໃນຢູທູບເດີ. ກໍແມ່ນນີ້ເດ້ ຊື່ຕາມຢູທູບກໍໄດ້ເອົາຂຶ້ນໃຫ້ເບິ່ງແລ້ວ. ເຟສບຸກກໍມີ ກະຕ່າຍນ້ອຍຄອຍພະຈັນ, ຢູທູບກໍແມ່ນກະຕ່າຍມາຍຈັນເນາະ. ພີ່ນ້ອງເຂົ້າໄປຕິດຕາມຫາ ຈະໄດ້ພົບຈະໄດ້ພໍ້ເນາະ ຫຼາຍສິ່ງຫຼາຍຢ່າງ. ໂອເຄ ເອົາສ່ຳນີ້ສຳລັບມື້ນີ້. ດັ່ງນັ້ນ ພີ່ນ້ອງທີ່ເປັນຄຣິສຕຽນທຸກຄົນເນາະ ພະເຈົ້າສົມຄວນໄດ້ຮັບການຮັບໃຊ້ຢ່າງສຸດຄວາມສາມາດຂອງທ່ານເດີ, ຢ່າລືມເດີເນາະ. ເລີກໂບດແລ້ວ ຢ່າສູ່ຟ້າວກັບເມືອ ຖ້າວ່າບໍ່ມີສິ່ງທີ່ຈຳເປັນ. ໃຫ້ຢູ່ສາມັກຄີທຳສາກ່ອນ, ບໍລິການຮັບໃຊ້ສາກ່ອນເນາະ. ອັນໃດອັນໜຶ່ງຫາກມີດອກແນວທີ່ຮັບໃຊ້ ເຊັ່ນວ່າມ້ຽນຈອກ ມ້ຽນໂຕະ ມ້ຽນຕັ່ງ ບໍ່ຫຍັງຕ່າງໆ ຊ່ອຍກັນສົນທະນາໂອ້ລົມ, ລາງເທື່ອກໍໄປຢ້ຽມພີ່ນ້ອງໃນລັກສະນະແບບນັ້ນ. ພະເຈົ້າຊົງປະກອບທ່ານມາ ແລະ ສ້າງທ່ານມາ ເພື່ອຮັບເອົາທ່ານເຂົ້າສູ່ຄອບຄົວຂອງພະອົງ ແລະ ເພື່ອພະຈຸດປະສົງຂອງພະອົງເອງເດ້. ແລະ ກໍຫວັງຢາກໃຫ້ທ່ານນຳເອົາຄວາມສາມາດ, ນຳເອົາພອນສະຫວັນ ແລະ ຂອງພະລາຊະທານທີ່ພະເຈົ້າເອົາໃຫ້ນັ້ນ ມາໃຊ້ຢ່າງສຸດຂີດເລີຍເນາະ. ເວົ້າງ່າຍໆ ຄັນແມ່ນນັກກິລາເຕະບານ ກໍໃຊ້ຄວາມສາມາດຢ່າງສຸດຂີດເນາະ ເນາະ ຈົນບໍ່ໃຫ້ຈົ່ງໄວ້ອັນໃດອັນໜຶ່ງ. ຄັນເຮົາເຮັດສຸດຂີດ ເຮົາເອງກໍຊົມຊື່ນເບີກບານ ແລະ ຈະເປັນປະໂຫຍດໃຫ້ກັບພະກາຍອີກດ້ວຍ, ໃຫ້ເປັນປະໂຫຍດກັບທີມອີກດ້ວຍ, ໃຫ້ເປັນປະໂຫຍດກັບຜູ້ອື່ນອີກດ້ວຍ. ພະອົງຢາກໃຫ້ທ່ານໃຊ້ຄວາມສາມາດທີ່ພະເຈົ້າປະທານໃຫ້ແລ້ວນັ້ນ ບໍ່ແມ່ນວ່າຈະບືນໄປຢາກໃຊ້ຂອງຜູ້ອື່ນ. ຍົກຕົວຢ່າງວ່າງ່າຍໆ ຄັນແມ່ນເຕະບານເນາະ ຜູ້ໜຶ່ງລາວເປັນໂກລີຮັບບານ ຕົວເອງເປັນຜູ້ຂຶ້ນໄປເຕະເນາະ ເປັນດີເຟັນຫຍັງຕ່າງໆ ຊິໄປຍາດໄປເປັນໂກລີ ກໍບໍ່ໃຫ້ເປັນແນວນັ້ນ. ເພິ່ນວ່າແມ່ນໜ້າທີ່ໃຜໜ້າທີ່ລາວ. ພະເຈົ້າຊົງປະທານຄວາມສາມາດໃຫ້ພວກເຮົານັ້ນຕ່າງກັນ. ໂອເຄ ແລະ ການຮັບໃຊ້ນີ້ບໍ່ແມ່ນເພື່ອຜົນປະໂຫຍດຂອງເຮົາຜູ້ດຽວ ແຕ່ແມ່ນເພື່ອເສີມໃຫ້ພະກາຍຄືຄຣິສຕະຈັກນັ້ນຈະເລີນ ແລະ ເປັນແບບຢ່າງທີ່ດີ. ພີ່ນ້ອງທີ່ຮັກຂອງພະເຈົ້າ, ຟັງຄັກໆໃນທີ່ນີ້. ຊີວິດທີ່ຂາດການຮັບໃຊ້ກໍເປັນຊີວິດທີ່ໄຮ້ປະໂຫຍດ. ຈັ່ງຊັ້ນ ຢ່າສູ່ເປັນຄຣິສຕຽນທີ່ໄຮ້ປະໂຫຍດ. ເອເມນນະ. ໂອເຄ ເອົາ ຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະເຈົ້າໄດ້ອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ. ເອົາ ສະບາຍດີ.